ສະບາຍດີ. ໂດຍຂ້າພະເຈົ້າເນາະ ລັກກີ້ ສຸກທະວີເນາະ ນາຍແບບ ແລະ ນັກສະແດງ ແລະ ເປັນອິນຟລູເອນເຊີເຈົ້າຂອງເພຈ Lucky Farm ເດີ. ສະບາຍດີ ມຸກ ມຸກດາວັນເດີ ເປັນເຈົ້າຂອງເພຈ Fly with ມຸກເນາະ ເປັນອິນຟລູເອນເຊີ ແລ້ວກະນາງແບບນັກສະແດງເຈົ້າ. ໂອ້ ຮູ້ສຶກວ່າທຸກໂຊຂອງເພິ່ນ ທຸກຫ້ອງເສື້ອເລີຍ ມາແບບວ້າວແຮງ ທຸກຫ້ອງເສື້ອຄືຈັດເຕັມ ງາມ ອະລັງການ ງານຕາແຮງ ແລະ ທີ່ສຳຄັນ ແຂກຄືມື້ນີ້ຮູ້ສຶກວ່າເພິ່ນເປັນແຂກທີ່ແບບວ່າ VIP ອີ່ຫຼີເລີຍເນາະ. ແມ່ນ ສຸດຍອດຫຼາຍ ແລ້ວກໍບັນຍາກາດກໍຄືການເດີນພົມແດງ ຄືແບບຮູ້ສຶກແບບມ່ວນແຮງ ເພາະວ່າເຮົາບໍ່ໄດ້ມາເດີນພົມແດງແບບນີ້ດົນແລ້ວ ບໍ່ໄດ້ມີງານແບບນີ້ດົນແລ້ວຢູ່ປະເທດລາວ ແຕ່ວ່າງານແບບນີ້ຄືແບບດີແຮງ ຈັດອອກມາໄດ້ສົມຖານະ ແຊດແຟຊັ່ນແຮງ. ອ່າຮະ ກໍຄືແບບຖືກເຊີນປີນີ້ກໍຄືບໍ່ພາດທີ່ຈະມາ. ແມ່ນແລ້ວ ຢາກຝາກອວຍພອນອ້າຍບິວເນາະ ເພາະວ່າອ້າຍບິວຈັດງານແບບດີຂຶ້ນທຸກປີເລີຍ ທຸກປີແບບດີຂຶ້ນ ເບັດເຕີຂຶ້ນ ມາດຕະຖານກໍຄືແບບວ່າດີຂຶ້ນທຸກປີ ແລ້ວກໍຢາກໃຫ້ອ້າຍບິວແບບຈັດງານດີໆແບບນີ້ ໃຫ້ສັງຄົມລາວແບບນີ້ໄປເລື້ອຍໆເນາະ ເພາະວ່າດົນໆຈະມີງານແບບນີ້ເທື່ອໜຶ່ງໃດ໋. ຖືກຕ້ອງ ແລ້ວກໍໄດ້ມາພົບປະສັງສັນກັນກັບອ້າຍນ້ອງຢູ່ໃນວົງການບັນເທີງເນາະ ແລ້ວກໍໄດ້ເຫັນກັນອີກຄັ້ງ ເພາະວ່າດົນໆຈະມີເທື່ອ. ແມ່ນ ແລະ ຢາກຈະບອກວ່າງານເລີດຫຼູອະລັງການຫຼາຍນະ. ເປັນຄຳຖາມທີ່ແບບວ່າຫຼາຍຄົນແບບວ່າຖາມກັນມາແຮງວ່າປີໃດຊິມີນ້ອງ ປີໃດຊິມີນ້ອງເນາະ. ແມ່ນ ໄປໃສຜູ້ໃດກໍຖາມເລີຍ ຖາມເລີຍ ເປັນຄຳຖາມຍອດຮິດ ກໍຢາກຈະຕອບວ່າປະມານປີໜ້າປີໃນເນາະ ຂໍໃຊ້ຊີວິດກັນກ່ອນ ເພາະວ່າພວກເຮົາຕັ້ງແຕ່ຢູ່ນຳກັນມາກໍຄືຫາເງິນຢ່າງດຽວ ເຮັດວຽກຢ່າງດຽວ ບໍ່ມີເວລາທີ່ຈະພັກຜ່ອນເລີຍເນາະ. ມີແພນຮານີມູນກໍຊິທ້າຍເດືອນ 3 ນີ້ ກໍຊິໄດ້ພັກ ແລ້ວກໍປີນີ້ຂໍແບບທ່ຽວແບບຈັດເຕັມ ແລ້ວກໍໃຊ້ຊີວິດແບບວ່າໃຫ້ມັນເອັນຈອຍທີ່ສຸດເລີຍ. ປະມານປີໜ້າປີໃນກໍເລີ່ມຈະມີລູກ. ແມ່ນ ກໍມີພາຍໃນປະເທດ ແລ້ວກໍມີຕ່າງປະເທດເນາະ. ຢາກຈະບອກວ່າ ໂອ້ໂຫ ຝາກຕິດຕາມເລີຍ ລັກກີ້ກັບມຸກທ່ຽວເທົ່າໃດ ຮືຮາທາງປະເທດທີ່ບອກເນາະ ອາດຈະມີຮູບແບບຈຶ້ງໆ ເຊັກຊີບໍ ເຊັກຊີບໍ ຫຼືວ່າຮູບແບບຫຼຸດເປັນມີມເນາະ ເປັນຕາຫົວໃຫ້ FC ໄດ້ແບບວ່າກົດຫົວຫຼາຍເລີຍ. ຢາກຈະບອກວ່າແບຣນຜະລິດຕະພັນຂອງເຮົາເນາະ ແບຣນເມລິນ ເຂົ້າສູ່ປີທີ 2 ແລ້ວ ກ້າວເຂົ້າສູ່ປີທີ 3 ຢາກຈະບອກລູກຄ້າໃຫ້ການສະໜັບສະໜູນຫຼາຍເລີຍ ກັບມາຊື້ຊ້ຳກັນແບບທຸກສິນຄ້າເລີຍ. ທີ່ສຳຄັນຄືລູກຄ້າປະຈຳຢູ່ນຳເຮົາ ແລ້ວກໍບໍ່ວ່າຈະອອກຜະລິດຕະພັນໃດ ເພິ່ນກໍເຊື່ອໃຈ ເພາະວ່າສິນຄ້າຂອງເຮົາເນາະ ຄືຜ່ານ ອຢ ລາວ ໄທ ແລ້ວກໍມາດຕະຖານໂຮງງານປະເທດໄທເນາະ ນຳເຂົ້າຢ່າງຖືກຕ້ອງ ແລະ ເປັນອີ່ຫຍັງທີ່ແບບວ່າລູກຄ້າເຊື່ອໝັ້ນແຮງ ແລະກໍໃຊ້ນຳເຮົາ ພວກເຮົາເປັນປະຈຳ. ກໍຂໍຂອບໃຈຫຼາຍໆທີ່ວ່າອຸດໜູນ ແລະກໍສະໜັບສະໜູນພວກເຮົາຕະຫຼອດມາເດີ. ໃຈ ບາຍບາຍ ດີໆ ຮັກ ໂອເຄ ທີ່ຮັກ ຂອບໃຈຫຼາຍເດີ.